ພົບວ່າງັນ ຜ້າຂາວໃຫ້ຄືນ ຍົງໆ ມາໃຫ້ລ່ວງຈັກເທື່ອເດີພໍ່ເດີ ເດີແມ່ເດີ ສາທຸ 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 ຢູ່ດີມີແຮງ ຢູ່ດີມີແຮງ ໂດຍ ມີຄວາມສຸກ ຄວາມຈະເລີນ. ໂດຍ ທາງວາໄລກໍຂອບໃຈທາງອ້າຍຫຼາຍໆເນາະ ທີ່ໄດ້ເຂົ້າມາຊົດຊ່ອຍທາງນ້ອງໆເພິ່ນເນາະ ກໍເປັນອີກກຳລັງໃຈ ອີກກຳລັງໃຈໜຶ່ງເນາະ ທີ່ໄດ້ທາງອ້າຍເພິ່ນກໍ ໂອ້ ທາງ ຂອບໃຈຫຼາຍໆເດີພໍ່ເດີ. ໄດ້ ມາອີຫຼ້າ. ໂອເຄ ເອົາ ໂອເຄ ໂອເຄ ເອົາ ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ເດີນທາງປອດໄພເດີ. ໄປເດີບັດນີ້. ໂດຍ ເດີນທາງປອດໄພເດີ. ໂດຍ ສາທຸ ຢູ່ດີມີແຮງເດີ. ໂດຍ ປອດໄພເດີ. ຂອບໃຈ. ໂດຍ ໂດຍ ເດີນທາງປອດໄພເດີອ້າຍເດີ. ໂດຍ ສະບາຍດີ ສະບາຍດີ. ເອົາ ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ມື້ນີ້ທາງບ່າວໄລຊິເດີນທາງຂຶ້ນໄປຫານ້ອງພອນເພິ່ນເນາະ ພີ່ນ້ອງເອີຍ ກະຂຶ້ນ ເພາະວ່າມີທາງລຸງເຮີມເນາະ ທາງລຸງເຮີມເພິ່ນໂທມາຫາບ່າວໄລ ພີ່ນ້ອງເອີຍ ໂທມາຫາບ່າວໄລວ່າ ມີຜູ້ໃຫຍ່ຊິຂຶ້ນໄປຫາ ຊິຂຶ້ນໄປຢ້ຽມນ້ອງພອນເພິ່ນເນາະ ພີ່ນ້ອງເອີຍ ຊິຂຶ້ນໄປຢ້ຽມນ້ອງພອນເພິ່ນ ແຕ່ວ່າທາງລຸງເຮີມເພິ່ນຄາວຽກເນາະ ໄປເບິ່ງເຂົ້າຢູ່ນາກ່ອນ ເພິ່ນວ່າເນາະ ໄປເບິ່ງເຂົ້າຢູ່ນາກ່ອນ ກະເລີຍໃຫ້ບ່າວໄລພາໄປກ່ອນເນາະ ພີ່ນ້ອງເອີຍ. ມີຜູ້ໃຫຍ່ມາແຕ່ຕ່າງປະເທດ ຢູ່ອາເມລິກາພຸ້ນແຫຼະເນາະ ພີ່ນ້ອງເອີຍ. ບ່າວໄລກວດປົດໝວກກ່ອນ ພີ່ນ້ອງເອີຍ. ແບບນີ້ເນາະ ພີ່ນ້ອງເອີຍ ພໍດີມີທາງຜູ້ໃຫຍ່ເນາະ ບໍ່ຮູ້ວ່າເປັນທາງຜູ້ຍິງຫຼືຜູ້ຊາຍ ມີແຕ່ທາງລຸງເຮີມເພິ່ນໂທມາບອກວ່າ ມີຜູ້ໃຫຍ່ຈາກອາເມລິກາ ເພິ່ນມາແຕ່ອາເມລິກາ ເພິ່ນຊິໄປຢ້ຽມນ້ອງພອນເພິ່ນເນາະ ພີ່ນ້ອງເອີຍ. ທາງບ່າວໄລກະເລີຍພາໄປ ທາງບ່າວໄລກະຍັງບໍ່ໄດ້ນອນຢູ່ ພີ່ນ້ອງເອີຍ ໄປເຝົ້າອັນຜູ້ທີ່ເພິ່ນເສຍຫັ້ນແຫຼະເນາະ ພີ່ນ້ອງເອີຍ. ທາງເມຍ ໃຫ້ເມຍໄປຍາມມື້ເວັນ ພີ່ນ້ອງເອີຍ. ບ່າວໄລໄປຍາມມື້ຄືນ ກະໄປຄົບງັນ ໄປນັ່ງໄປນຳເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ. ເພາະວ່າບໍ່ ກະສ່ຳຍາດຕິພີ່ນ້ອງເນາະ ພີ່ນ້ອງ ເຮົາຊິຖິ້ມຊິປະກະມັນບໍ່ໄດ້ເນາະ ພີ່ນ້ອງ ກະຕ້ອງຢູ່ຈົນແຈ້ງ ບ່າວໄລກະມານອນຕອນຕີ 5 ເນາະ. ມານອນຕອນຕີ 5 ພີ່ນ້ອງເອີຍ ນອນຕອນຕີ 5 ໂມງເຊົ້າເນາະ. ພໍດີມີທາງລຸງເຮີມເພິ່ນໂທມາ ຍັງບໍ່ໄດ້ຫຼັບບໍ່ໄດ້ນອນຢູ່ ຕາໂກດຢູ່ນີ້ເນາະ. ລຸງເຮີມເພິ່ນໂທມາ ລຸງເຮີມບັດຊິປ່ອຍນ້ຳອອກຈາກນາ ນ້ຳຖ້ວມເຂົ້ານາເນາະ ພີ່ນ້ອງເອີຍ. ພໍດີບ່າວໄລມາຖ້າທາງຜູ້ໃຫຍ່ເພິ່ນຢູ່ຕະຫຼາດດົງເຫັນນີ້ແຫຼະ ພີ່ນ້ອງເອີຍ ຢູ່ໝ່ອງຂົວນີ້ເນາະ ຂົວດົງເຫັນນີ້ແຫຼະ ພີ່ນ້ອງເອີຍ. ມາຖ້າຢູ່ນີ້ ພີ່ນ້ອງເອີຍ ຢູ່ຮົ່ມນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເມື່ອໃດໄຄຍ່ອຍຢູ່ເນາະ. ດຽວລໍຖ້າທາງຜູ້ໃຫຍ່ເພິ່ນກ່ອນເນາະ ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນກ່ອນວ່າເພິ່ນມາຮອດໃສແລ້ວເນາະ. ທາງບ່າວໄລກະ ເພິ່ນໂທມາພໍດີ ພີ່ນ້ອງ. ຮັລໂຫຼ ເຈົ້າ ສະບາຍດີເຈົ້າ. ເຈົ້າເລີຍຂົວໄປແລ້ວບໍ່? ເຈົ້າມາຮອດໃນຕະຫຼາດດົງເຫັນແລ້ວບໍ່? ເຈົ້າ ເຂົ້າຕະຫຼາດ ມາຕະຫຼາດດົງເຫັນ ແລ້ວກໍກາຍມາຂົວໂຕໄອ້ຊິຮອດດົງກິໂລພີ້ເດີເຈົ້າ. ທາງຖ້າ ຂ້ອຍຖ້າຢູ່ພີ້ເດີ. ໂດຍ ລົງ ຢູ່ດົງກິໂລເຈົ້າ. ຢູ່ຜາລານແລ້ວບໍ່? ໂອ້ ໄປຮອດຜາລານແລ້ວເນາະ. ອໍ ທາງນ້ອງບັດຖ້າຢູ່ດົງເຫັນພີ້. ໂອເຄ ໂອເຄ ຊະ ດຽວເຈົ້າຖ້າຢູ່ຫັ້ນແລ້ວ ດຽວນ້ອງແລ່ນໄປເຈົ້າ. ໂອເຄ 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 ເຈົ້າ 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 ເຈົ້າ. ພໍດີອັນ ເພິ່ນໄປຮອດຜາລານກາງແລ້ວເນາະພີ່ນ້ອງເອີຍ. ໂອເຄຊະເນາະພີ່ນ້ອງ ມີແຕ່ວ່າໄປພົບເຈີກັນຢູ່ພຸ້ນແຫຼະເນາະພີ່ນ້ອງເອີຍ. ໄປ ໄປເນາະພີ່ນ້ອງເອີຍ. ໂອ້ ລົດທາງອ້າຍເພິ່ນຕາມມາແລ້ວພີ່ນ້ອງເອີຍ. ເຂົ້າເສັ້ນທາງບ້ານນ້ອງພອນເພິ່ນແລ້ວພີ່ນ້ອງເອີຍ. ອ້າຍເພິ່ນແລ້ວພີ່ນ້ອງ ເປັນທາງອ້າຍເນາະ. ເພິ່ນມາແຕ່ອາເມລິກາເນາະ ເພິ່ນຢາກມາຢ້ຽມມາຢາມທາງນ້ອງພອນເພິ່ນ. ໄດ້ບໍ່ເນາະ? ມາລໍແຕ່ດົນເຕີບພີ່ນ້ອງ. ກ້າໄຕ່ບໍ່? ກ້າໄຕ່ບໍ່? ລອດເຊີຍພີ່ນ້ອງເອີຍ ໄປ. ຮອດແລ້ວຂົວໜຶ່ງ. ມາຮອດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນຳນ້ອງພອນກ່ອນພີ່ນ້ອງ ຢູ່ບໍ່ ຫຼືຈັ່ງໃດເນາະ? ເອົາ ສະບາຍດີເດີ ທັງນ້ອງພອນ ນ້ອງດຳ ຜູ້ ມີທັງອ້າຍໃຫຍ່ເພິ່ນຢູ່ທາງອາເມລິກາ ເພິ່ນມາຢ້ຽມມາຢາມເດີ. ໂດຍ ໄປຫາເພິ່ນເດີ. ຂຶ້ນໄປຫຍັງນະ? ເນາະ ຖາມຄວາມຮູ້ສຶກເພິ່ນພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ໂອ້ ທາງອ້າຍເພິ່ນມາເຫັນສະພາບເຮືອນແລ້ວກໍຖ່າຍເອົາຢູ່. ໂອ້ ເນາະ ໄປ. ເພິ່ນເອົາເຄື່ອງເອົາຂອງມາຝາກ ໄປໆ ເລີຍ ອັນນີ້ນຳເດີ. ມີທັງຜູ້ໃຫຍ່ຈາກເມກາ ເພິ່ນມາຢ້ຽມມາຢາມ ເພິ່ນກໍເປັນຄົນລາວນີ້ແຫຼະເດີ ນ້ອງເດີ. ໄປ ເປັນແນວໃດ ເມື່ອຍບໍ່? ຍັງເມື່ອຍຢູ່ເນາະ. ແຕ່ມື້ນ້ອງຂີ່ຕຳ ຂ້ອຍລົດທັບ ເມື່ອຍ. ໄປຍ່າງໄປ ຍ່າງໄປຫາທາງອ້າຍເພິ່ນພຸ້ນໄປ. ນີ້ເປັນທາງອ້າຍໃຫຍ່ເພິ່ນມາແຕ່ທາງຕ່າງປະເທດ ເພິ່ນເປັນຄົນລາວແຫຼະເນາະ. ສຳບາຍດີເດີທາງອ້າຍເດີ. ໂດຍ ກະຖ້າດົນເຕີບເນາະອ້າຍເນາະ. ຂໍໂທດຫຼາຍໆ. ໂດຍ ໂດຍ ໄປຫາທາງອ້າຍເອ. ໂດຍ ສຳບາຍດີ ສຳບາຍດີເດີເນາະ. ດຽວແປັບໜຶ່ງພີ່ນ້ອງ ບ່າວໄລໃສ່ໄມກ່ອນ. ອ້າວ ໄປພີ່ນ້ອງເອີຍ ທາງອ້າຍໃຫຍ່ເພິ່ນມາແຕ່ຕ່າງປະເທດເນາະອ້າຍເນາະ. ຕ່າງປະເທດເຈົ້າ. ສົ່ງເຄື່ອງສົ່ງຫຍັງ. ອໍ ໂດຍ ຢູ່ດີມີແຮງ ໃຫ້ດີຂຶ້ນກວ່າເກົ່າ. ໂດຍ ແມ່ນຜູ້ອັນນ່າ ໄກນັກແຕະນີ້ ຫຼານ. ໂດຍ ຜູ້ຢູ່ກາງ ຜູ້ໃຫຍ່. ອໍ ແມ່ນນັກຢູທູບເບີໄວ້ເຮ. ໂດຍ ສຳບາຍດີເດີເນາະ. ໂດຍ ຈັກຄັນນີ້ມານີ້ ໂດຍ ຫຼາຍວັດ ກັບມາຄືນອີກ. ໂດຍ ຈອດລີ້ຢູ່ໃນ. ໂດຍ ເອົາໃຫ້ເພິ່ນມາຖ່າຍຄລິບ. ໂດຍ ມາຖ້າດົນເຕີບເນາະອ້າຍເນາະ. ແມ່ນ ຂໍໂທດຫຼາຍໆ ທາງນ້ອງບັດຖ້າຢູ່ດົງເຫັນ. ເຄື່ອງຊິໃຫ້. ໂອ້ ນີ້ບໍ່ເຄື່ອງມາ? ໂອ້ ນີ້ມາ. ໂອ້ ຂອບມຸກຂອບໃຈທາງອ້າຍຫຼາຍໆເນາະ. ເຈົ້າ. ໂດຍ ທາງມາກໍຖືວ່າໂຫດເນາະ. ວາງກ່ອນເນາະ. ດຽວ 50 ກິໂລຕົວນີ້. ອາເມລິກາເພິ່ນວ່າເນາະ. ອໍ 50 ກິໂລພີ່ນ້ອງ. ຂອບມຸກຂອບໃຈ. ຊີ້ນຫຼອດຈັກມັດ? ອໍ ຊີ້ນຫຼອດ 10 ມັດເຕັມ 10 ມັດ. ໂອ້ ຂອບໃຈ ຂອບໃຈ. ມາພີ່ນ້ອງ ໄກ່ສອງແຕະ. ມາ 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 ມາພີ່ເຈົ້າ ມາຫາທາງອ້າຍເພິ່ນນີ້ ໃຫ້ເພິ່ນອັນນັ້ນ. ເຂົ້າ 50 ກິໂລ. ໃຜເບິ່ງກໍໄດ້ຮະ. ໄຂ່ສອງແຕະ ຂະໜົມສອງອັນ ໄດ້ມີສອງ ໂດຍ ສາມແກັດ ມີສາມແກັດ. ມີຫຍັງບໍ່ຮູ້ແລ້ວ ເບິດແມ່ນບໍ່? ນັ້ນແຫຼະ. ທາງມາກໍຖືວ່າໂຫດເນາະອ້າຍເນາະ. ແມ່ນ ໂຫດຫຼາຍ ໂຫດຫຼາຍ. ນີ້ບໍ່ເຈົ້າຂອງເພິ່ນສອງຄົນນີ້ບໍ່? ໂດຍ ແມ່ນແລ້ວ ນີ້ເຈົ້າຂອງເຮືອນຫຼັງນີ້ແຫຼະ. ໂດຍ ເປັນແນວໃດມາເຫັນສະພາບ? ບໍ່ເຊື່ອລຸງເຮີມມາວ່າເພິ່ນຄາລົດ. ອໍ ແມ່ນເພິ່ນຄາ ໄອ້ນ້ຳຖ້ວມເຂົ້ານາເພິ່ນ. ໂທຫາເພິ່ນ. ໂດຍ ເພິ່ນກໍເລີຍໂທຫາທາງນ້ອງ ໂທຫາທາງນ້ອງ. ໄຂ ໄຂເບິ່ງໃຫ້ຄົນເບິ່ງ. ໄຂເບິ່ງເນາະ. ໄຂເບິ່ງ ໄຂເບິ່ງ ແຊບນີ້. ໄຂເບິ່ງຄັກໆ. ເຮັດໃຫ້ນ້ອງນຳ. ປັນກັນ. ປັນກັນ. ນີ້ແຊບນະ ຕຸ້ຍໂລດກິນຮະ. ເຫັນບໍ່ ເອົາຖ່າຍຄັກໃຫ້ເບິ່ງຄັກຮະ. ປໍ ຊີ້ນດອດມາແຕ່ ຜູ້ໃຫຍ່ເມກາເພິ່ນມາໃຫ້ເພິ່ນ. ໂອ້ ຊື້ມາແຕ່ສະຫວັນນະເຂດ. ສະຫວັນນະເຂດເນາະ. ໂດຍ ໂດຍ. ວັນນີ້ຕ້ອງຫ້າມຂຶ້ນຊ່ອຍເພິ່ນແນ່ເນາະ. ໂດຍ ໂດຍ ດຽວປະໄວ້ນີ້ກໍໄດ້ ດຽວທາງນ້ອງເອົາຂຶ້ນໃຫ້ກໍໄດ້ເຈົ້າ. ເຈົ້າ. ໂດຍ ໂດຍ. ອັນນີ້ເຮືອນເພິ່ນບໍ່ນີ້? ແມ່ນ ເຮືອນເພິ່ນນີ້ ທາງທີມງານກຳລັງລະດົມທຶນຊື້ໄມ້ຊິສ້າງໃຫ້ເພິ່ນໃໝ່ຢູ່ເຈົ້າ. ຍັງໃໝ່ເນາະ. ແມ່ນ ແຕ່ວ່າກໍຍັງຂາດເຫຼືອຫຼາຍຢູ່ ຍັງຂາດໄອ້ງົບສ້າງອ້າຍ. ງົບສ້າງ. ໂດຍ ງົບສ້າງ ແລ້ວກະເປັນຫຼັງຄາ. ໂອ້ ຍັງຫຼາຍຢ່າງຢູ່ ໄມ້ນີ້ກໍຍັງບໍ່ພໍເຈົ້າ ແຕ່ວ່າກໍຍັງໄອ້ເກັບອອມລອມລິດຢູ່ ເພື່ອຊິເຮັດເຮືອນຫຼັງໃໝ່ໃຫ້ທາງນ້ອງໆເພິ່ນເຈົ້າ. ເຈົ້າ. ຂໍຂຶ້ນເບິ່ງເທິງໆໄດ້ບໍ່? ໄດ້ ໄດ້ເຈົ້າ. ປານ ນ້ອງພາທາງອ້າຍເພິ່ນຂຶ້ນເບິ່ງເທິງໆແດ່ວ່າເປັນຈັ່ງໃດເນາະ. ແຕ່ວ່າຖ່າຍໂລດອ້າຍ ເບິ່ງສະພາບເດີ. ໂດຍ. ບໍ່ ຂົ້າກ່ອງຕົວເອງ. ຂຶ້ນກ່ອນໂລດ. ທາງອ້າຍຂຶ້ນເດີເຈົ້າ ຂຶ້ນເດີ ຂຶ້ນເດີເຈົ້າ. ໄປ ລະວັງເດີ. ໂອ້ ໄປ ຂຶ້ນເບິ່ງບໍ່ນ້ອງ ໄປ. ຂຶ້ນຫຼາຍຄົນແທ້ວະ. ເອີ ຢ້ານບໍ່? ຂຶ້ນຫຼາຍຄົນແທ້ວະ. ຢ້ານຫັກເນາະ. ຂຶ້ນເບິ່ງ. ໂດຍ ໂດຍ. ຄົນ ເຮົາສອງຄົນບໍ່ນີ້ 10 ຄົນ 10 ຄົນ. ໂອ້ ນີ້ແຫຼະ ໝ່ອງເພິ່ນຢູ່ 10 ຄົນເນາະ. ໄປໃສເລີຍ? ໄປສວນ. ເຮົາລອງເບິ່ງນີ້ເນາະ. ລະວັງຕົກເດີອ້າຍເດີ. ໂອ້ຍ ບໍ່ໄປເນາະ. ໂດຍ. ໂອ້ ປ້າໂທ້ ຍັງບ່ອນນະ ບ່ອນຊານລ້າງຖ້ວຍລ້າງບ່ວງ. ໂອ້ ເປັນຕາຕົກອີ່ຫຼີເລີຍເນາະ. ໂດຍ. ມັນຊິກັບຄືນນຳຕາຢ້ານເນາະ. ເອົາໄປພາ ເຈົ້າກໍມານຳຂ້ອຍເນາະ ເຈົ້າກໍໄດ້. ໂອ້ ມັນກໍຕົກຊອງເລີຍ ເປັນໜັກ. ໂດຍ. ຂອບໃຈເດີ. ໂດຍ ໂດຍ. ເນາະ ພາກັນຢືນລົມກໍໄດ້ບັດນີ້. ຂອບໃຈ. ມັນຊິອັນນະ ຢ້ານ. ມັນຮ້ອນ. ເອົາທາງຫຼັງລົງກ່ອນແມ່ນບໍ່? ໂດຍ ຈັບບັນໄດໄວ້ແດ່ເດີ. ນີ້ເດີ. ໂດຍ. ເນາະ ໄປ ນ້ອງວອນ ລົງລຸ່ມ ລົງຂອບມຸກຂອບໃຈທັງອ້າຍເອື້ອຍເພິ່ນກ່ອນເນາະ. ໄມ້ເພິ່ນເອົາມາຫຼາຍເນາະ. ໂດຍ ໄມ້ສີ່ແປດ ໄມ້ແປ້ນ. ສູ້ໆລະ ເປັນກຳລັງໃຈໃຫ້ເດີ ລະນ້ອຍ. ສອງ ສີ່ ຫົກ ແປດ 10 12. ຊິເຮັດ 12 ຕົ້ນອ້າຍ. ສອງຕົ້ນ. ໂດຍ. ຊິຂະຫຍາຍໃຫຍ່ກວ່າເກົ່າເດ້ເນາະ. ແມ່ນ ແຕ່ວ່າເສົາໄດ້ແລ້ວເກົ້າຕົ້ນ ຍັງຂາດອີກສາມ. ໂດຍ. ໂອ້ ມາຢູ່ຮົ່ມພີ້ແມ່ຕູ້ ມາຢູ່ຮົ່ມພີ້. ໂດຍ. ໂດຍ. ທາງທີມງານເພິ່ນກຳລັງເດີນທາງມາ. ເຈົ້າ. ໂດຍ. ມີທັງອ້າຍໃຫຍ່ໃຈດີເພິ່ນມາແຕ່ຕ່າງປະເທດພຸ້ນແຫຼະ ເພິ່ນມາແຈກເຄື່ອງແຈກຂອງໃຫ້. ໂດຍ. ແມ່ເພິ່ນບໍ່ ແມ່ເຖົ້າບໍ່? ເປັນແມ່ເຖົ້າຂອງທາງນ້ອງເພິ່ນນີ້ແຫຼະເຈົ້າ. ໂອ້ ເຫື່ອສັ່ນອອກຂອງກິນ. ຂາສັ່ນເລີຍເນາະ ຂຶ້ນໄປເມື່ອກີ້ນີ້. ບໍ່ຢາກປານໃດ ມັນ ໂດຍ ປວດນະ. ໂດຍ. ເອົາຢືນນິດໜຶ່ງເນາະ. ໂດຍ ໂດຍ ໂດຍ. ນິດໜຶ່ງ ນິດໜຶ່ງ. ເອົາ ເອົາ. ໂດຍ ຢືນໝ່ອງຄອງນີ້ກໍໄດ້ ດຽວທາງນ້ອງຊິຖ່າຍຮູບນຳເຈົ້າ. ຢືນໝ່ອງເຄື່ອງ. ຢືນໝ່ອງເຄື່ອງນີ້ກໍໄດ້. ເຫັນເບິດແລ້ວບໍ່? ເຫັນໄປແລ້ວເນາະ. ເພິ່ນຮູ້ວ່າແມ່ນຫຍັງເນາະ. ໂດຍ ໂດຍ ໂດຍ. ໂອເຄ ມີເຂົ້າອັນນ່າ ຝາກກັນເນາະ. ຢືນນີ້ກໍໄດ້. ມີເຂົ້າສານ 50 ກິໂລ. ໂດຍ. ໄຂ່ອັນນ່າ ສອງແຕະ 10 ມັດ ອັນນ່າ ຊີ້ນໝູແຫ້ງ. ໂອ້. ຊີ້ນຫຼອດ. ໂດຍ ໂດຍ. ແລະຂະໜົມສອງ ມີສາມແກັບ. ມີແຕ່ວ່າທາງນ້ອງຂອບບຸນຂອບຄຸນທາງອ້າຍເພິ່ນເດີນ້ອງເດີ. ຈັບໄມ້ນີ້. ເຫື່ອສັ່ນອອກຄືກັນເນາະ. ເຫື່ອສັ່ນຄືກັນ. ຂອບບຸນຂອບຄຸນທາງອ້າຍ ໂດຍ ເອື້ອຍເພິ່ນເດີເນາະ. ໂດຍ. ຕ້ອງຂອບມົກຂອບໃຈຫຼາຍໆເດີ ທັງພໍ່ທັງແມ່ ທັງຜູ້ໃຫຍ່ໃຈດີ ຊ່ວຍລູກຊ່ວຍຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄດ້ສົມຄວາມມຸ່ງມາດປາດຖະໜາ ໃຫ້ອາຍຸໝັ້ນຂວັນຍືນ ຕົກໃຕ້ຂໍພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ຂຶ້ນຍຸຍົງ ບໍ່ໃຫ້ລົງຈັກເທື່ອເດີພໍ່ເດີ ເດີແມ່ເດີ ສາທຸ. ສາທຸ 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 ຢູ່ດີມີແຮງ. ໂດຍ. ມີຄວາມສຸກ ຄວາມຈະເລີນ. ໂດຍ ທາງວາໄລກໍຂອບໃຈທາງອ້າຍຫຼາຍໆເນາະ ທີ່ໄດ້ເຂົ້າມາຊົດຊ່ອຍທາງນ້ອງໆເພິ່ນເນາະ. ກໍເປັນອີກກຳລັງໃຈ ອີກກຳລັງໃຈໜຶ່ງເນາະ ທີ່ໄດ້ທາງອ້າຍເພິ່ນກໍ ໂອ້ ທາງຍາກອີ່ຫຼີເດ້ພີ່ນ້ອງເອີຍ. ໂດຍ. ຂົວຫັກອີກສອງອັນພຸ້ນ. ໂອ້. ຂົວໃໝ່. ແມ່ນໆໆ ມາແລກໆກໍບໍ່ກ້າໄຕ່ຄືກັນເດ້ ທາງທີມງານຫັ້ນກໍຢ້ານ. ໃຫ້ລຸງເຮີມຜ່ານກ່ອນ. ໂດຍ ເຂົ້າມາແລກໆກໍມາກັບລຸງເຮີມ ລຸງເຮີມກັ້ນໃຈຢູ່ ຈົນບໍ່ໄດ້ຫາຍໃຈ ໄອ້ຕອນຂ້າມຂົວນະວ່າ. ແມ່ນໆ ໂດຍ ແຕ່ກໍສູ້ມາແລ້ວກໍຊ່ວຍເຫຼືອ. ໂດຍ ແມ່ນໆ. ບ່ອນອາບນ້ຳເພິ່ນບໍ່? ແມ່ນ ທາງທີມງານແຫຼະເຈາະໃຫ້ເພິ່ນນີ້. ໂອ້ ດີໆ. ໂດຍ ແຕ່ກີ້ກໍພຸ້ນແຫຼະໄປອາບຢູ່ພຸ້ນ ໄປອາບໄປກິນກໍຢູ່ພຸ້ນ ແຕ່ຕອນນີ້ກໍ ກິນຢູ່ໃນນີ້ ອາບຢູ່ໃນນີ້. ໂດຍ. ອັນເຮືອນຊິມ້າງອອກແລ້ວຊິຂະຫຍາຍໃຫຍ່ກວ່າເກົ່າບໍ່? ແມ່ນ ກະຊິຂະຫຍັບໄປທາງແຈໆນັ້ນແດ່ອ້າຍ. ໄປພຸ້ນຕິ? ແມ່ນ ເພາະວ່ານີ້ມັນເປັນແດນເລີຍເດ້ນີ້. ແດນເນາະ. ໃຫ້ຂະຫຍັບໄປທາງນັ້ນແດ່. ຊິເຮັດຈັກສາມຫ້ອງ. ສາມຫ້ອງ. ໂດຍ. 12 ຄົນກິນ ຍິນວ່າ 10 10. ໂດຍ. ນັບເພິ່ນນຳບໍ່? ນັບສອງ ນັບທັງນ້ອງນຳບໍ່? ໂດຍ. ທັງ ອີກແປດຄົນເນາະ. ໂດຍ. ທັງລູກນ້ອງແດ່. ຜູ້ນີ້ນະເປັນແມ່ຮ້າງຜູ້ນີ້ ຜູ້ຢູ່ຂ້າງຫຼັງນະ. ຂ້າງຫຼັງ. ໂອ້ ແມ່ຮ້າງ. ໂດຍ. ອໍ ໂດຍ. ໂອ້ ຜົວປ້າ. ແມ່ຮ້າງລູກໜຶ່ງ. ລູກໜຶ່ງ ໃສ່ລູກ. ໂດຍ. ຢູ່ເຮືອນ. ໂອ້ຍ ພຸ້ນເນາະ. ລູກເພິ່ນນ້ອຍໆ ຈ່ອຍໆ. ໂດຍ. ຍັງນ້ອຍ. ອັນນີ້ຫຼານເດີ ນີ້ເດ້ຫຼານ. ໂອ້ ໂດຍ ໂດຍ ສຳບາຍດີເດີ ຍິນດີທີ່ໄດ້ຮູ້ຈັກເນາະ. ໂດຍ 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 ໂດຍ. ມາຊ່ວຍເຫຼືອ ແຜ່ບຸນແດ່ນິດໜຶ່ງ. ໂດຍ. ວ່າຊິໄປນຳລຸງເຮີມແບບຄາດເລີຍ. ໂດຍ ເພິ່ນໂທມາຫາທາງ ແມ່ນ ນ້ອງນີ້ແຫຼະເຈົ້າ ໃຫ້ພາມາແດ່ເພິ່ນວ່າ. ທາງນ້ອງບັດຖ້າຢູ່ຕະຫຼາດດົງເຫັນພຸ້ນ. ໂອ້. ອັນນີ້ວ່າຖ້າຢູ່ວັດ. ມາຟັງອີກທີວ່າຮອດໄອ້ຜາລານກາງ ເອົ້າ ຄືຮອດພຸ້ນແລ້ວວ່າຕິ. ໂດຍ ຄືຮອດພຸ້ນໄວແທ້ວ່າ. ຟ້າວຢຽບລົດມາເລີຍທາງນີ້ກະ. ໂດຍ. ຂາໜຶ່ງ ນີ້ລາວຈະເຂົ້າຄົນຊິສົ່ງມາຢູ່ຕິ. ໂດຍ. ຊອຍ ກໍຊອຍນີ້ ຜູ້ໜຶ່ງກໍຊອຍນິດໜຶ່ງ. ໂດຍ ໂດຍ. ຫຼາຍມື້ ເນາະ. ຫຼາຍມື້ເນາະ. ໂດຍ ຂອບມຸກຂອບໃຈທັງອ້າຍຫຼາຍໆເນາະ. ຊິແລ້ວ ລາເພິ່ນບໍ່ບັດນີ້. ເອົາຕົນບໍ່. ໂດຍ ຂອບມຸກຂອບໃຈທັງອ້າຍຫຼາຍໆເນາະ. ໂດຍ ສຳບາຍດີເດີເນາະ. ທັງອ້າຍຊິອອກເລີຍບໍ່ອ້າຍ? ຊິເອົາເມືອພັກປາກຊ່ອງ ເພາະວ່າມີວຽກ. ໂອ້ ໂດຍ ໂດຍ ໂດຍ. ໄກເຕີບເປັນ 100 ກິໂລ. ມີຫຍັງອີກນີ້? ອໍ ກະບໍ່ມີຫຍັງເຈົ້າ ມີແຕ່ວ່າຂໍໃຫ້ເດີນທາງປອດໄພແຫຼະເນາະ. ອໍ ຂອບໃຈ. ໂດຍ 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 ຂໍໃຫ້ເດີນທາງປອດໄພເນາະ. ຈະມີໂທລະສັບຢູ່ບໍ່? ບໍ່ມີ. ໂອ້ ໃຫ້ຈ່າຍນີ້ຈ່າຍເດີ. ໂດຍ. ເອົາເງິນໃຫ້ເພິ່ນນະ. ໂອ້ ໂດຍ ໂດຍ. ໄປມື້ນັ້ນກະເງິນເສຍທາງນ້ອງເພິ່ນມື້ນະ. ອ້າວ ຄືເສຍ? ເປັນຫຍັງຄືເສຍ? ໄປໂຮງໝໍນະ. ວ່າຊິພາສາວໄປຫາໝໍ ບັດເງິນເສຍ. ເພິ່ນໄວ້ລ້ຽງລູກເພິ່ນອີກ ລູກນ້ອຍ. ເອົາ 200,000 ເນາະ. ຂອບໃຈຫຼາຍໆເດີພໍ່ເດີ. ໄດ້ ໄອ້ລະ. ໂອເຄ ເອົາ ໂອເຄ ໂອເຄ ເອົາ ໂດຍ ໂດຍ. ຢູ່ດີມີແຮງເດີ. ໂດຍ ໂດຍ. ເດີນທາງປອດໄພເດີ. ໄປເດີບັດນີ້. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ສຳບາຍດີເດີ. ບາຍບາຍ ບາຍບາຍເຈົ້າ. ໄປພີ່ນ້ອງເອີຍ ມາໄວກັບໄວເນາະ ເພາະວ່າຢູ່ໄກພີ່ນ້ອງ ເນາະ. ມາຮັບເດ້. ເນາະ ໂດຍ ໂດຍ ເດີນທາງປອດໄພເດີເຈົ້າເດີ. ໂດຍ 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 ໂດຍ. ເລີ່ມຂະໜາດ. ໂດຍ. ສາທຸ ໃຫ້ຢູ່ດີມີແຮງເດີ. ໂດຍ. ຂອບໃຈ. ໂດຍ ໂດຍ ເດີນທາງປອດໄພເດີອ້າຍເດີ. ໂດຍ ສຳບາຍດີ ສຳບາຍດີເຈົ້າ. ໄປ ຢູ່ໄກແດ່ທາງອ້າຍເພິ່ນກັບພີ່ນ້ອງເອີຍ ມາໄວກັບໄວເນາະ. ໄປພີ່ນ້ອງ ໂດຍ ບາຍບາຍ ບາຍບາຍ ບາຍບາຍເພິ່ນໃຫ້ເນາະ. ໄປພີ່ນ້ອງ ອອກໄດ້ບໍ່ທາງໜ້າ? ຢຽບຕະປູແລ້ວເນາະ. ໄປພີ່ນ້ອງ ເມືອແລ້ວເນາະ. ໂອ້ ພີ່ນ້ອງ ບາຍບາຍເພິ່ນແດ່ພຸ້ນເນາະ. ຊ່ອງຢູທູບບໍ່? ຊື່ບ່າວໄລພາລຸຍເດີເຈົ້າ. ໂດຍ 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 ບາຍບາຍເດີເຈົ້າ. ເດີນທາງປອດໄພເຈົ້າ. ໂດຍ ໄປພີ່ນ້ອງ. ໄປແລ້ວພີ່ນ້ອງ. ແນມທາງແດ່ທາງນີ້ເນາະ. ເພິ່ນບໍ່ໄດ້ມາແຕ່ໃກ້ໆເດ້ນ້ອງເອີຍ ນີ້ມາຈາກຕ່າງປະເທດ ຜູ້ໃດມາເຫັນສະພາບເຮືອນຊານຊຸເຈົ້າ ແລ້ວເພິ່ນຢາກມາຢ້ຽມມາຢາມຄວາມທຸກຍາກເນາະ ຢາກມາເບິ່ງ ຢາກມາເຫັນກັບຕາ. ມາ ມາ ມາຢູ່ຮົ່ມພີ້ມາ. ຢາກມາເຫັນກັບຕາພີ່ນ້ອງ. ໂດຍ ນັ້ນແຫຼະ ເພິ່ນກະມາດ້ວຍຄວາມບໍລິສຸດ ບໍ່ໄດ້ມາແບບວ່າອີ່ຫຍັງ ມາຢາກຊົດຊ່ອຍ ຍ້ອນຄວາມທຸກຄວາມຍາກຂອງເຈົ້າເດີ. ໂດຍ. ທີນີ້ເພິ່ນກະຊື້ເຂົ້າຊື້ນ້ຳມາໃຫ້ ແລ້ວເພິ່ນກະເມືອທຳບຸນເນາະ ເພິ່ນກະ. ໂດຍ. ເປັນແນວໃດຄວາມຮູ້ສຶກ ມີທາງຜູ້ຫຼັກຜູ້ໃຫຍ່ເຂົ້າມາຫາ? ດີໃຈ. ດີໃຈເນາະ. ໂດຍ. ໂດຍ ໂດຍ. ທາງບໍ່ໄດ້ກໍ ໂອ້ຍເນາະ ພີ່ນ້ອງເອີຍ ລືມຖາມຊື່ທາງອ້າຍເພິ່ນ. ລືມຖາມຊື່ອ້າຍເພິ່ນ ພີ່ນ້ອງເອີຍ. ໂດຍ. ມື້ວານນີ້ບໍ່ມີໃຜເຂົ້າມາຫາເລີຍ ວານນີ້ມີບໍ່? ມີທາງບ່າວຕຽງ ແລ້ວກະບ່າວລຸຍ ບ່າວໄຊ. ເອົ້າ ບ່າວຕຽງເຂົ້າມາບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ມື້ນີ້ມີຜູ້ຫຼັກຜູ້ໃຫຍ່ເຂົ້າມາຫາ ຄວາມຮູ້ສຶກເປັນຈັ່ງໃດ? ຕື່ນເຕັ້ນບໍ່? ໂດຍ ແບບດີໃຈ. ຄິດວ່າໃຜມາ? ຄິດວ່າລຸງເຮີມມາ. ຄິດວ່າລຸງເຮີມມາ? ໂດຍ. ດຽວເຫັນກີ້ນີ້ຄິດວ່າລຸງເຮີມບໍ່? ໂດຍ ເຫັນລົດໃຫຍ່ຄິດຢ້ານລາວຊື້ລົດໃໝ່. ໂອ້ຍ ບໍ່ໄດ້ກໍບໍ່ໄດ້ຖາມທັງຊື່ສຽງນຽງນາມ ທັງເອື້ອຍກັບອ້າຍເພິ່ນຊ້ຳເນາະ. ແລ້ວກໍນ້ອງໆເພິ່ນ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ລືມ ພີ່ນ້ອງ. ທາງບໍ່ໄດ້ກໍເກັ່ງໆແດ່ເນາະ ເກັ່ງທາງເພິ່ນແດ່ ພີ່ນ້ອງເອີຍ. ບໍ່ກ້າຖາມທາງເພິ່ນຫຼາຍ ເກງໃຈເພິ່ນແດ່. ກະຕ້ອງຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆເນາະ ທີ່ໄດ້ຊື້ເຂົ້າສານອາຫານແຫ້ງມາໃຫ້ທາງນ້ອງໆເພິ່ນ ກໍຕ້ອງຂອບບຸນຂອບຄຸນຫຼາຍໆ. ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີເນາະ. ສາທຸ ພີ່ນ້ອງ. ສາທຸ. ອ້າວ ດຽວຈັ່ງເກັບຂຶ້ນເຮືອນ ພີ່ນ້ອງເອີຍ. ມາຄົນດຽວມື້ນີ້ ທາງລຸງເຮີມເພິ່ນໄປປ່ອຍນ້ຳອອກຈາກນາ ນ້ຳຖ້ວມເຂົ້າ ເພິ່ນຫວ່ານແລ້ວນ້ຳມັນຖ້ວມເຂົ້າ ມັນຊິເນົ່າ ພີ່ນ້ອງເອີຍ. ກໍເລີຍຢ້ານມາບໍ່ທັນ ກໍເລີຍໃຫ້ບ່າວໄລມາກ່ອນ. ຂະໜາດບ່າວໄລມາກ່ອນກໍຍັງ ທາງອ້າຍເພິ່ນໄດ້ລໍດົນເຕີບ ພີ່ນ້ອງ. ໂອ້ຍເນາະ ກໍຕ້ອງຂໍໂທດຂໍອະໄພທາງອ້າຍເພິ່ນຫຼາຍໆເນາະ ທີ່ໃຫ້ລໍນານ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ລ່ຳລາແລ້ວເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ບ່າວໄລ ນ້ອງພອນ ນ້ອງດຳ ລ່ຳລາແລ້ວເດີ ພີ່ນ້ອງເດີ. ໂດຍ ສະບາຍດີເດີ ສະບາຍດີເນາະ. ໄປ ພີ່ນ້ອງເອີຍ.